ບໍ່ກິນ. ເບິ່ງ ຊີມກ່ອນບາດນີ້. ໜຶ່ງ ສອງ ສາມ ສີ່ ຫ້າ ຫົກ ຕົກມາ. ຂ້ອຍວ່າແຕ່ເກົ່າຫັ້ນຄົນສູດ ຄົນນັບແທ້ເດ້. ຂ້ອຍວ່າ ຍຳປີທຳມັງ ສະລະນັງຄັດສາມິ ຕະຕິຍຳປີສັງຄັງ ສະລະນັງຄັດສາມິ. ສະບາຍດີທຸກຄົນ ສະບາຍດີຕອນສວຍໆນະ. ກໍຄືມື້ນີ້ກໍເຮົາກໍຊິໄປເບິ່ງບ່າວເປົາລົງເອົາປາກ່ອນທຸກຄົນ ເພາະວ່າເຮົາກໍຊິເອົາປາຂຶ້ນມາເຮັດກິນມື້ອື່ນນະ ເພາະວ່າເຮົາຊິເຮັດວຽກມື້ອື່ນທຸກຄົນ ເພາະວ່າເຮົາຊິແຕ່ງເສຍເຄາະ ຫຼືວ່າຜູກຄໍຕໍ່ແຂນ ຫຼືວ່າລົດນ້ຳກໍວ່າແມ່ນທຸກຄົນ ມື້ອື່ນ ພໍໄດ້ມີຂອງກິນເຮັດໃຫ້ຜູ້ເຖົ້າຜູ້ແກ່ເພິ່ນກິນຫັ້ນແຫຼະທຸກຄົນເອີຍ. ໂອ້ຍ ຍ່າງອອກເມືອນານີ້ກະແດດຂະໜາດທຸກຄົນ. ພຸ້ນແດດ ບໍ່ຢາກວ່າເລີຍ ພຸ້ນ ຄວາມແດດຂອງມັນທຸກຄົນ. ຫຼຽວໄປນີ້ຍິບຍັບ ຍິບຍັບ ຍິບຍັບເລີຍ ແດດຂະໜາດ. ກໍຄືນາຍພານນີ້ກໍບໍ່ໄກເດ້ກັບບ້ານ. ນີ້ຍ່າງຖືວ່າເວັ້ນວັດ ວິດວັດນີ້ກໍແມ່ນໂລດນະ ນານາຍພານນີ້. ນີ້ກົກກຸ້ງນີ້ແມ່ນເລີຍ. ໄປແກ້ຜ້າໄມ້ຫຍິບອອກຕອນເຊົ້າ ໂອ້ຍ ມາເບິ່ງ ແຕກແຮງຂະໜາດທຸກຄົນ ນຶກວ່າມັນແຕກບໍ່ແຮງ ເບິ່ງກໍຢ້ານເຈົ້າຂອງເອງ. ນີ້ກໍຄືເສັ້ນທາງເສັ້ນນີ້ກໍໄປບ້ານໜອງອຽນນະ ໜອງອຽນແລ້ວກໍໜອງແຕ້ ນູນບົກ ທາງຂຶ້ນພູທຸກຄົນ. ນີ້ຖືວ່າຂຶ້ນພູນີ້ ໄປທາງນີ້ກໍໄດ້ ຂຶ້ນພູນີ້. ມາແຕ່ໃສລະ? ໂອ້ ເພື່ອຊິຮອດ. ໂອ້ ເຫຍົາແຫຼເຕີບ. ນີ້ ດຽວເຫັນຈອມພູ. ປົກກະຕິນີ້ຖືວ່າໄປຍາມຄົວແລນຄົວຫຍັງນີ້ ນາຍພານຈະຂຶ້ນທາງນີ້ນະ ຂຶ້ນພູທາງນີ້ ເພາະວ່າເຮົາກະໄປຈອດລົດໄວ້ນູນບົກ ແລ້ວເຮົາກະຍ່າງຂຶ້ນເອົານ້ອງໝາເຮົາຂຶ້ນໄປ. ເບິ່ງ ຮອດໜອງສາແລ້ວທຸກຄົນ ນີ້ຊິຮອດແລ້ວ. ຈັ່ງໃດແຫຼະ ໄດ້ຢູ່ບໍ່ລະ? ໄດ້ຈັກໂຕແລ້ວປາ? ສອງສາມໂຕແລ້ວໄດ ໃສ? ໂອ້ ກະທາກະທັງບໍ່ມາຈັກເທື່ອ. ປາອີ່ຫຍັງລະ? ປາມັນກັບປາອັນນີ້ແຫຼະ. ໂອ້ ໄປລະ ເບິ່ງປາກ່ອນ. ໂອ້ຍ ໂອ້ ໂຕບັກໃຫຍ່ທຸກຄົນ. ໂອ້ ຖືວ່າສອງໂຕນີ້ລາບນີ້ ບະ ສ່ຳ 10 ຄົນນີ້ກິນບໍ່ຢາກເບິດໄດ໋ທຸກຄົນເອີຍ. ປາຂາວມັນ ແລ້ວກະປາເກັດແດບ. ໂຕນີ້ປາໃນຄຳ ໂຕນີ້. ໂອ້ ຖືວ່າໝານແລ້ວ ໝານແລ້ວ. ໄດ້ອີກຈັກສາມສີ່ໂຕນີ້ ຖືວ່າເຮົາເຮັດວຽກມື້ອື່ນນີ້ກໍອຸດົມສົມບູນໄດ໋ທຸກຄົນ. ນີ້ ເຮັດຕີນໄກ່ ໂອ້ຍ ສ່ຳປາເຊນວນນີ້ເດ້. ນີ້ ຜູ້ເຖົ້າເພິ່ນມາແຕ່ງເຄື່ອງ ຫຼືວ່າແຕ່ງເຄື່ອງເສຍເຄາະທຸກຄົນເອີຍ. ນີ້ ຕ້ອງໃຫ້ຜູ້ເຖົ້າແຫຼະແຕ່ງເນາະ ຖ້າວ່າເດັກນ້ອຍເຮົານີ້ແຕ່ງບໍ່ເປັນດອກ ເຮົາບໍ່ຮູ້ຈັກອີ່ຫຍັງ ຕ້ອງຜູ້ເຖົ້າເພິ່ນແຕ່ງຈັ່ງຮູ້ຈັກ. ຈັກເພິ່ນເອົາອີ່ຫຍັງແດ່ ມາອີ່ຫຍັງແດ່ ເຮົາກໍບໍ່ຮູ້ຄືກັນ. ເຂົາໃສ່ເຜັດບໍ່? ເຜັດນັ້ນແຫຼະ ຫຼັງເອົາ ມີເທິງໝາກກ້ວຍນຳ. ໝາກກ້ວຍເອົາມາກິນກັບ ໂອ້ ກ້ວຍກິນກັບ ກິນກັບໝ້ຽງນີ້ ກິນກັບໝ້ຽງ. ໂອ້ ນີ້ ມາກິນເດີ ນີ້ເພິ່ນຫໍ່ນີ້ ນີ້ເພິ່ນຫໍ່ ຫໍ່ໝ້ຽງ ຫໍ່ໝ້ຽງ. ໂອ້ ຫໍ່ແລ້ວກໍສຽບໃສ່ໄມ້ແນວນັ້ນບໍ່? ໂອ້ ນີ້ 10 ອັນ 10 ອັນບໍ່? ໂອ້ 10 ອັນກໍຫັກເນາະ. ໃສ່ບັກພິກ ໃສ່ປາແດກ ແປ້ງນົວ ໂອ້ ເຄື່ອງກິນ ເວົ້າແລ້ວກິນສົ້ມກໍໄດ້ເດ້. ໄດ້ ໄດ້ 10 ອັນເນາະ 100 ອັນ 100 ໄມ້. 100 ໜຶ່ງ. ໂອ້ 10 ອັນ 100 ໜຶ່ງ. ໄມ້ກໍ 100. ແມ່ນໆ ນີ້ເຂົາຈະເຮັດແບບນີ້ທຸກຄົນເອີຍ. ແລ້ວກໍມີຂັນໝາກຂັນພູ ກະເຄື່ອງຮ້ອຍເຄື່ອງພັນຄືກັນທຸກຄົນ. ເຂົ້າແລງເຂົ້າລຳຫັ້ນແຫຼະ. ກໍຄືໂຕນີ້ນີ້ ເຂົາເອີ້ນຫຍັງໂຕນີ້ນີ້? ກະໂທງເນາະ ຫຼືວ່າກະໂທງນີ້ ວັດໃສ່ສອກເຮົາເອງ ຫຼືວ່າ ແມ່ນ ໂອ້ ໂຕນີ້ນີ້ ກະໂທງນີ້ກໍວັດໃສ່ສອກເຮົາເອງ ເພາະວ່າເຮັດໃສ່ເຮົາເອງນະ ກໍຄືນາຍພານເອງຫັ້ນແຫຼະ. ນີ້ເຂົາເອົາສອກນາຍພານເອງໃສ່ ພໍດີ ເອົາ ແລະອາໄສຜູ້ເຖົ້າເພິ່ນເຮັດ. ແມ່ນຫັ້ນແຫຼະ ບໍ່ຈັກອີ່ຫຍັງໂລດນະ ມືດຕຶບເລີຍ. ຈັກໃບແລ້ວໃສ່ ໄວ້ກັນແນວນີ້ ເອົາເງິນນຳເຂົາ ບັດພວກກິນມັນບໍ່ໄດ້ເອົາເງິນໃຫ້ຕິ ລະມັນບໍ່ມີເງິນ ແລ້ວກໍບໍ່ຈັກມັນ. ໃສ່ເມັດດຽວກໍໄດ້. ນ້ຳໃຫ້ນ້ອງເບິ່ງນຳເດີ. ນີ້ ເຮົາຈະຫໍ່ແບບນີ້ທຸກຄົນເລີຍ ນີ້ ນີ້ຫໍ່ແບບ ໃນຖົງສົ້ງຢີນຂ້ອຍນະ. ນີ້ ແລ້ວກໍສຽບໄວ້ແນວນີ້ ມີຢູ່ດອກ ມີຢູ່ດອກ. ນີ້ ໃຫ້ມັນໄດ້ ເຮົາສຽບໄວ້ ສຽບໄວ້ ໃຫ້ມັນໄດ້ 10 ອັນ 10 ອັນແລ້ວເຮົາຫັກໄມ້ອອກ ຫັກໄມ້ອອກແລ້ວກໍໃຫ້ມັນໄດ້ 100 ອັນບໍ່ ໄມ້ນີ້ ໃຫ້ 100 ໄດ້ 100 ໄດ້ 100 ອັນ ເພາະວ່າເຄື່ອງຮ້ອຍເຄື່ອງພັນນະ. ອັນນີ້ນະ ໝາກເກາະ ຍັງ ຍັງບໍ່? ໄດ້ແລ້ວກໍຍັງອັນໜຶ່ງບໍ່? ຄັ້ງແລກໃນຊີວິດນີ້ແຫຼະ ເຫັນເຮັດນີ້ ຊັ້ນກໍບໍ່ຮູ້ຈັກເລີຍ. ນີ້ແຫຼະ ຖືວ່າເຮົາຖ່າຍຄລິບໄວ້ນີ້ກໍເປັນບົດຮຽນຕໍ່ໆໄປ ລຸ້ນລູກລຸ້ນຫຼານ ຖ້າວ່າຈຳອີ່ຫຍັງບໍ່ໄດ້ ຫຼືວ່າບໍ່ຮູ້ຈັກອີ່ຫຍັງ ມາເບິ່ງໃນຄລິບເລີຍທຸກຄົນ. ເບິ່ງໃນຄລິບນີ້ແຫຼະ. ນັ່ງຢູ່ນຳນ້ອງໄປ ໄປເລີຍ ນີ້ເດ້. ໂອ້ ເພິ່ນກໍມາ ໄປລະແມ່ ໄປຫຼິ້ນນຳມັນ. ໃສລະລະ ສະມາບໍ່ໄປຫຼິ້ນນຳ ໂອ້ເດ້ ໄປຫຼິ້ນນຳ ອີນີ້ ໄປລະແມ່ ໄປຫຼິ້ນນຳອີນີ້ ນີ້ແລ້ວວະ. ໂອ້ ເຫັນ ອີນີ້ ເຮົາບໍ່ໄປ ບໍ່ເຄີຍຢູ່ນຳ. ເພາະມັນມີໜ້ານັ້ນ ມັນບໍ່ໄດ້ພັກ ນີ້ເດ້ ແອບມາຂ້ອຍ ຄັນບໍ່ພໍ ບໍ່ພໍບໍ່? ໂອ້ຍ ເອົາ ຜັກອັນນີ້ໄດ້ບໍ່? ຜັກອີ່ຫຍັງລະ? ມາ ຈັກອັນນະ? ໜຶ່ງ ສອງ ສາມ ສີ່ ເອົາຜັກອັນນີ້ ເຈັດ ແປດ ບໍ່ຈັກເຫັນເນາະ ຍັງສອງ 10 ໄປຫາບັກພິກ ເກັບບັກພິກ ເຈັດ ແປດ ເກົ້າ 10 ໄດ້ 10 ອັນ ໄດ້ 10 ອັນແລ້ວເຮົາກໍຊິຫັກອອກ. ຕຸງຊິມາ ບາດຍາກ ບາດຍັງໄປເບິດ. ນີ້ງາລຳ ງາລຳໝັກເຂົ້າ 250,000 ຫຼືວ່າເຂົ້າລຳເຂົ້າແລງທຸກຄົນ ຫຼືວ່າເຂົ້າແລງເຂົ້າລຳຫັ້ນແຫຼະ. ໝັກເບິ່ງ ມັນຊິເຂົ້າກັນຢູ່ບໍ່? ເອົາຫຼາຍເຕີບບໍ່? ຫຼາຍເຕີບ. ເອົາປ້າ ເອົາ ເອົາປ້າ ເອົາ ເອົາຊອຍຄືນໜຶ່ງ. ຄັນຕຳໃສ່ກັນຫັ້ນມັນເຂົ້າ ເອົາມາໂຄງ ຕຳໃສ່ກັນ ເຮົາບໍ່ຕຳໃສ່ກັນ ຄັ້ນກໍໄດ້ຄືກັນ ໃສ່ກັນ. ນີ້ ໃສ່ບັກກ້ວຍ ກິນແລ້ວເດີ ຫອມບໍ່? ໃສ່ບັກກ້ວຍ ໃສ່ນ້ຳຕານແທ້ ກິນນຳແຫຼະ ກິນແລ້ວ ສຸກແລ້ວ ສ້າງມານີ້ວ່າກ້ວຍແຕກເອົາ ໃສ່ໂລດ ໃສ່ ແຕ່ຍັງນ້ອຍເຄີຍກິນຢູ່ດອກ ຕຳກິນ ເຂົ້າແດກງາ ເອີ ເຂົ້າແດກງານີ້ ເບິ່ງເຂົ້າແດງກ່ອນບາດນີ້. ໂອ້ ຕຳໃສ່ໄຂ່ບໍ່ນີ້? ຕຳໃສ່ໄຂ່ ນີ້ເຂົ້າແດງ ຕ້ອງໄຂ່ເປັດເນາະ ມັນຈັ່ງແດງກວ່ານີ້ເນາະ. ເອົາແຕ່ໄຂ່ເຫຼືອງໃສ່ ເອົານີ້ມາເອົາ ໄຂ່ເຫຼືອງ ໂອ້ ໄຂ່ຂາວບໍ່ເອົາ. ຄົນນ້ອຍກໍຢາກກິນນ້ຳນີ້ ກິນບໍ່ດຽວ. ເອົາ ກິນໄຂ່ຂາວ. ເຫັນບໍ່? ຕຳເຂົ້າແລງທຸກຄົນ ຕຳເຂົ້າແລງ ຕຳໃສ່ໄຂ່ນະ ຫຼືວ່າເອົາແຕ່ໄຂ່ແດງມັນຫັ້ນແຫຼະໃສ່. ພັບບໍ່ເປັນ ແຕ້ມເອົາ ແຕ້ມເອົາ ກໍຖືວ່າໄດ້ຄົບທຸກສັດນະ ໃສ່ນີ້ ເທິງນົກ ເທິງໜູ ເທິງສັດປີກ ຫຼືວ່າສັດບໍ່ມີປີກແຫຼະ ໃສ່ເບິດ. ແມ່ນ ນີ້ ຮູບນົກ ຮູບຄົນ ຮູບນົກ. ມາອີແມ່ ມາເດີ ຍາຍໃສ່ເດີ. ຍາຍໃສ່ນະ. ແມ່ອູເລ ມາຫາແມ່ອູເລ ມາ ມາ ມາ. ນີ້ ເພິ່ນເອົາໃສ່ແລ້ວທຸກຄົນເອີຍ ນີ້ ເອົາໃສ່ແບບນີ້ນະ. ເອົາ ນີ້ ເບຍນ້ຳກໍມີ. ຈະເປັນແບບນີ້ທຸກຄົນ ແຕ່ວ່າ ຖ້າວ່າໃຜເຮັດໃຜຫຍັງກະນີ້ແຫຼະ ເບິ່ງໃນຄລິບໃນພາບນີ້ ກໍຈະຮູ້ນະ ແບບວິທີຂອງມັນເນາະ ວ່າເຮັດແນວໃດ ແຕ່ງແນວໃດ. ຂ້ອຍວ່າແຕ່ເກົ່າຫັ້ນຄົນສູດ ຄົນນັບແທ້ເດ້ ຂ້ອຍປະໄວ້ຄືອັນນັ້ນ. ເອີ ຄົນສູດລະກະເພິ່ນກໍບອກເຮົານັບໃສ່ດອກ ຊາຂ້ອຍເຫັນດອກວ່າ. ຂາຍຫຍັງແຫຼະພໍ່ຄ້ານີ້? ອົ່ວຄັບ ອົ່ວ ອົ່ວຄັບ. ເບິ່ງຜູ້ສາວພີກແດ່. ໂອ້ຍ ບ້ານນີ້ຜູ້ເອົາຜູ້ດຽວນີ້ ພຸ້ນ. ໂອ້ ນີ້ຂະໜົມ ເຈົ້າດຽວກັນຕອນນັ້ນ. ອັນນີ້ຖົງເທົ່າໃດນີ້? ສ້າງໜໍ່ໄມ້ນຳເຈົ້າບໍ່ຕອນນະ? ເອີ ຫຶ? ໄມ້ຂ້ອຍຈະຖື 10,000 ບໍ່ນີ້? 10,000 ອຸ້ມໄດ້ບໍ່ໜໍ່ໄມ້? ຮະ? ໜໍ່ໄມ້ໄຟຟ້າບໍ່? ເອົາ ພໍ ເອົາສາມຖົງໃຫ້ຜູ້ເຖົ້າກິນ. ໂອ້ ອົ່ວນີ້ເປັນຕາແຊບແທ້. ນີ້ ບໍ່ໄດ້ຊີມເບິ່ງເນາະ ຈັກແຊບບໍ່ແຊບ. ແຊບບໍ່? ເອົາແມ່ໃຫຍ່. ໂອ້ຍ ເພິ່ນເອົາໄວ້ໃຫ້ເດັກນ້ອຍ. ນີ້ກະວຽກຜູ້ເຖົ້າເພິ່ນແລ້ວແລ້ວ ເຮົາກະຊິໄປເຮັດຂອງກິນຂອງຢາກກ່ອນທຸກຄົນເອີຍ. ນີ້ແຫຼະ ຊິໄປເຮັດລາບປາ ລາບປາທີ່ບ່າວເປົາເພິ່ນເອົາຂຶ້ນມາມື້ວານນີ້. ໂຕບັກໃຫຍ່ເດ້ນີ້ ປານີ້ ໂອ້ ນີ້ປານີ້ ມີແຕ່ຊີ້ນລ້ວນໆເລີຍ. ເອົາ ໃຫຍ່ເຕີບປາ ເຮັດກິນ ເຮັດກິນໄດ້ບັດນີ້. ປານີ້ມັນຕົວໃຫຍ່ ເຮົາເອົາແຕ່ຊີ້ນນະ. ພໍແລ້ວ. ໃຜລະເອົາຫົວປາໃສ່ຫົວປາ? ໝູເນາະ. ເອີ ເອີ. ສວຍເນາະ ເພິ່ນເລີຍ. ແລ້ວກໍຂົ້ວເອົາ. ໄດ້ທີ່ແລ້ວບາດນີ້ ໃສ່ຄົກເລີຍ. ນີ້ ລາບປາເຮົາມື້ນີ້ ຄືວ່າປາເຈັດແດດ ທຸກຄົນເອີຍ. ເນື້ອນີ້ຫຼາຍຂະໜາດ ປະມານ 2 ໂລປາຍພຸ້ນແຫຼະ. ລາບປາຕ້ອງເຜັດໆເລີຍ ຖ້າໃສ່ບໍ່ເຜັດມັນກໍບໍ່ແຊບເດ້ລາບປາ. ຫອມເດີ. ຕຳຖ້າຊາມນ້ຳເຢັນ ນ້ຳຍັງອຸ່ນຢູ່. ຖ້ານ້ຳອຸ່ນຫຼືວ່ານ້ຳຮ້ອນນີ້ ມັນກໍຈະເປັນປົ່ນໄປເລີຍທຸກຄົນເອີຍ. ພ້ອມຄົນ ພ້ອມໄດ້ທີ່ແລ້ວທຸກຄົນ. ຫຼືວ່າເຮົາຊິເອົາໄມ້ກະລາມຊາຍເຂົ້ານະ ຕີ ສາກຕີບໍ່ໄດ້ ສາກມັນໃຫຍ່ໂພດ. ໃສ່ນ້ຳປາແດກ ນ້ຳຄືຫຼາຍແທ້ ເບິ່ງ ຊີມກ່ອນບາດນີ້. ເອີ ຄັນກໍອົດເອົາ ມັນຊິເຊົາແລ້ວມັນຄັນ. ເອີ ມັນຄົດໄດ້ບີບ ມັນກະດູກແຕກທັງນັ້ນ. ເອົາວ່າແລ້ວ ຍັງເກືອເຮືອນບໍ່ປິງມາໃສ່. ເອົາເກືອໃສ່ເດ້ ບໍ່ໄດ້ເຕະປາກ. ເບິ່ງເລີຍ ມັນຄັນເລີຍອ້ວນ ເບິ່ງແລ້ວວ່າອັນນີ້ຄັນເລີຍວ່າ. ມັນເຄັມແລ້ວ ມັນເຄັມແລ້ວ ໃສ່ນ້ຳອີກ. ອ່ະ ແຊບແລ້ວທຸກຄົນ. ອ່ະ ບັດນີ້ກໍຮອດເວລາແລ້ວທຸກຄົນເອີຍ ຮອດເວລາທຳພິທີແລ້ວບັດນີ້. ເອົາ ໄປເບິ່ງນຳກັນທຸກຄົນ. ເອີ ເອີ. ນີ້ ຍາທ່ານເພິ່ນມາແລ້ວ. ທຽນບໍ່ມອດ ໃຫ້ອັນຍາເຢັນແດ່. ນີ້ເດ້ ຜ້າສິ້ນ ນ້ຳຢາດນ້ຳຫຍັງໃຫ້ມາໄວ້ເດີ. ນີ້ເດ້ ເນາະ ເອົາຈອກຂຶ້ນມານີ້ ເອົານ້ຳອັນນັ້ນກໍໄດ້ ນ້ຳອັນນີ້ເປັນແພັກຢູ່ລຸ່ມມາ. ທຳມະສະວະນະກາໂລ ອະຍັມພັດທັນຕາ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ພຸດທັງສະລະນັງຄັດສາມິ ທຳມັງຄັດສາມິ ສັງຄັງສະລະນັງຄັດສາມິ ທຸຕິຍຳປິ ພຸດທັງສະລະນັງຄັດສາມິ ທຸຕິຍຳປິ ທຳມັງສະລະນັງຄັດສາມິ ທຸຕິຍຳປິ ສັງຄັງສະລະນັງຄັດສາມິ ຕະຕິຍຳປິ ພຸດທັງສະລະນັງຄັດສາມິ ຕະຕິຍຳປິ ທຳມັງສະລະນັງຄັດສາມິ ຕະຕິຍຳປິ ສັງຄັງສະລະນັງຄັດສາມິ. ສຳມຸເທ ທະວິທັນຈະ ທະວາທະທັນຈະ ສະຫັດສະເກ ປັນຈະ ສັດຕະສະຫັດສະ ນິ ນະມາມິ ສິລະສາ ອະຫັງ ເຕສັງ ທຳມັນຈະ ສັງຄັນຈະ ອັດຖະເລ ນະມາມິຫັງ ນະມະກະລານຸພາເວນະ ຫັນຕະວາ ສັບເພ ອຸປັດທະເວ ນິກາ ອັນຕະລາຍາປິ ວິນັດສັນຕຸ ອະເສສະໂຕ ສຳພຸດເທ ປັນຈະປັນຍາສັນຈະ ຈະຕຸວິສະຕິສະຫັດສະເກ ທະສະສັດຕະສະຫັດສານິ ນະມາມິ ສິລະສາ ອະຫັງ ເຕສັງ ທຳມັນຈະ ສັງຄັນຈະ ອັດຖະເລ ນະມາມິຫັງ ນະມະກະລານຸພາເວນະ ຫັນຕະວາ ສັບເພ ອຸປັດທະເວ ນິກາ ອັນຕະລາຍາປິ ວິນັດສັນຕຸ ອະເສສະໂຕ ສຳພຸດເທນະ ອຸດຕະລະສັດເຕ ອັດຖະຈັດຕາລິສະຫັດສະເກ ວິສະຕິສັດຕະສະຫັດສານິ ນະມາມິ ສິລະສາ ອະຫັງ ເຕສັງ ທຳມັນຈະ ສັງຄັນຈະ ອັດຖະເລ ນະມາມິຫັງ ນະມະກະລານຸພາເວນະ ຫັນຕະວາ ເຕສັງ ອຸປັດທະເວ ຍະທິນທະເຖໂລ ປັດຖະວິງ ສິໂຕ ສິຍາ ຈະຕຸບພິ ວາເຕພິ ອະທຳປະກຳປິໂຍ ສາທຸປະມັງ ສະປຸລິສັງ ວັດທາມິໂຍ ອະລິຍະສັດຈານິ ອະເວດຈະປັດສະຕິ ອິທຳປິ ສັງເຂ ລັດຕະນັງ ປະນີຕັງ ເອເຕນະ ສັດເຈນະ ສຸວັດຖິ ໂຫນຕຸ ສະຫະວັດສະ ທັດສະນະສຳປະທາຍະ ຕາຍັດສຸ ທຳມາ ສະຫິຕາ ພະວັນຕິ ສັກກາຍະທິດຖິ ວິຈິກິດສິຕັນຈະ ສີລະປັດຕັງ ວາ ປິຍະທັດຖິ ກິນຈິ ຈະຕຸຫະປັນເຍຫິ ຈະ ວິປາມຸດໂຕ ສັດຈາພິທານານິ ອະປະໂຄ ກັດຕຸງ ອິທຳປິ ສັງເຂ ລັດຕະນັງ ປະນີຕັງ ເອເຕນະ ສັດເຈນະ ສຸວັດຖິ ໂຫນຕຸ ປຸເຣນຕັມ ໂພທິສຳພະເລ ນິວັດຕັງ ໂມລະໂຍ ນິຍັງ ເຍນະ ສັງວິຕາ ລັກຂັງ ມະຫາສັດຕັງ ວະເນຈະລາ ສີລັດສັງ ວາຍະມັນຕະປິ ເນວະ ສັກขิງ ສຸຂັນນິຕຸງ ພົມມະມັນຕັນຕິ ປະຄະຕັງ ປະລິດຕັນ ທຳ ພະນະມະຫາຍະ ສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ສຸນັນຕຸ ໂຫນຕຸ ເຍ ເທວາ ສັງຄະສຳມາຄະຕາ ດູລາເທບພະດາເຈົ້າທັງຫຼາຍ ຝູງລັກສາພູມມະສະຖານ ວັດວາສາສະໜາ ພູຜາປ່າໄມ້ ບ້ານເມືອງໄຮ່ນາ ຢ້າວເຮືອນທີ່ນີ້ ຈົ່ງສະເດັດລົງມາ ຢ້ຽມມາຍໍພໍຄອຍຍັງຝູງຂ້າທັງຫຼາຍ. ສ່ວນວ່າເຈົ້າຢ້າວເຈົ້າເຮືອນ ເຈົ້າເສືອເຈົ້າຜ້າເຈົ້າທຽນນີ້ ມີອຸປັດທະວະ ອົນນະຕາຍພາຍໃນ ແລະ ພາຍນອກ ຕ້ອງໄຂ້ໄດ້ພະຍາດເຈັບປວດ ຍອດຍິ່ງໜັກໜາກໍດີ ຝູງຂ້າທັງຫຼາຍ ປາດຖະໜາໃຫ້ຫາຍອຸປັດທະວະທັງມວນ ຈຶ່ງພ້ອມກັນແຕ່ງເຄື່ອງກິຍາບູຊານີ້ຖວາຍແກ່ ເສຍເທວະດາເຈົ້າທັງຫຼາຍຕົນໜຶ່ງຢູ່ອາຊາ ເສຍເພາະອັນນີ້ເທີ້ນ ດູລາເທວະດາເຈົ້າຕົນໜຶ່ງ ຕົນໜຶ່ງຢູ່ພາຍນ້ຳສະໝຸດ ກໍຈົ່ງສະເດັດລົງມາເອົາເຄື່ອງສັກກາລະບູຊາ ເສຍເພາະອັນນີ້ເທີ້ນ ດູລາເທວະດາເຈົ້າຕົນໜຶ່ງ ຢູ່ເມືອງອິນທະພັດຖະນະຄອນ ກໍຈົ່ງສະເດັດລົງມາເອົາເຄື່ອງສັກກາລະບູຊາ ເສຍເພາະອັນນີ້ເທີ້ນ ດູລາເທວະດາເຈົ້າຕົນໜຶ່ງຢູ່ເມືອງລັງກາຫະທີບ ຈົ່ງສະເດັດລົງມາເອົາເຄື່ອງສັກກາລະບູຊາ ເສຍເພາະອັນນີ້ເທີ້ນ ດູລາເທວະດາເຈົ້າຕົນໜຶ່ງ ຢູ່ເບື້ອງບົວລະພາສັບເຂັນ ມາເປັນເຫດໃຫ້ແກ່ເຈົ້າຢ້າວເຈົ້າເຮືອນທັງຫຼາຍຝູງນີ້ ຈົ່ງສະເດັດລົງມາເອົາເຄື່ອງສັກກາລະບູຊາ ເສຍເພາະອັນນີ້ເທີ້ນ. ເຮືອນເທຕີ ກໍໃຫ້ຫາຍອຸປັດທະວະອົນນະຕາຍແກ່ຝູງຂ້າທັງຫຼາຍເທົ່າວັນເທີນດູລາ ເທວະດາເຈົ້າຕົນໜຶ່ງຢູ່ເບື້ອງອາຄະເນກັບເປັນມາເປັນເຫດໃຫ້ແກ່ເຈົ້າຢາວເຈົ້າເຮືອນທັງຫຼາຍຝູງນີ້ ຈົ່ງສະເດັດລົງມາເອົາເຄື່ອງສັກກາລະບູຊາເສຍ ເພາະອັນນີ້ເທີນເທຕີ ກໍໃຫ້ຫາຍອຸປັດທະວະອົນຕາຍແກ່ຝູງຂ້າທັງຫຼາຍ ແລະເຈົ້າເສື້ອເຈົ້າຜ້າເຈົ້າທຽນທັງຫຼາຍຝູງນີ້ເທີນດູລາ ເທວະດາເຈົ້າຢູ່ເບື້ອງທັກຂິນສັກເຂັນມາເປັນເຫດໃຫ້ແກ່ເຈົ້າຢາວເຈົ້າເຮືອນ ເຈົ້າເຮືອນທັງຫຼາຍຝູງນີ້ ຈົ່ງສະເດັດລົງມາເອົາເຄື່ອງສັກກາລະບູຊາເສຍ ເພາະອັນນີ້ເທີນດູລາ ເທວະດາເຈົ້າຕົນໜຶ່ງຢູ່ເບື້ອງຫໍລະດີສັກເຂັນມາເປັນເຫດໃຫ້ແກ່ເຈົ້າຢາວເຈົ້າເຮືອນທັງຫຼາຍຝູງນີ້ ຈົ່ງສະເດັດລົງມາເອົາເຄື່ອງສັກກາລະບູຊາເສຍ ເພາະອັນນີ້ເທີນດູລາ ເທວະດາເຈົ້າຢູ່ເບື້ອງປັດສິມສັກເຂັນມາເປັນເຫດໃຫ້ແກ່ເຈົ້າຢາວເຈົ້າເຮືອນທັງຫຼາຍຝູງນີ້ ຈົ່ງສະເດັດລົງມາເອົາເຄື່ອງສັກກາລະບູຊາເສຍ ເພາະອັນນີ້ເທີນດູລາ ເທວະດາເຈົ້າຕົນໜຶ່ງຢູ່ເບື້ອງໂຄງະຈອນສັກເຂັນມາ ເປັນເຫດໃຫ້ແກ່ເຈົ້າຢາວເຈົ້າເຮືອນເຈົ້າເສື້ອເຈົ້າຜ້າທັງຫຼາຍຝູງນີ້ ຈົ່ງສະເດັດລົງມາເອົາເຄື່ອງສັກກາລະບູຊາເສຍ ເພາະອັນນີ້ເທີນດູລາ ເທວະດາເຈົ້າຕົນໜຶ່ງຢູ່ເບື້ອງອຸດອນສັກເຂັນມາເປັນເຫດໃຫ້ແກ່ເຈົ້າຢາວເຈົ້າເຮືອນທັງຫຼາຍຝູງນີ້ ຈົ່ງສະເດັດລົງມາເອົາເຄື່ອງສັກກາລະບູຊາເສຍ ເພາະອັນນີ້ ເຄາະໄປໜ້າປວດທ້ອງກໍຫາຍເສຍມື້ນີ້ວັນນີ້ ເຄາະຕາໜ້າອີດ່າງປ້ອຍກໍຫາຍເສຍມື້ນີ້ວັນນີ້ ເຄາະເດັກນ້ອຍອວດສະຫາວຄວາມກໍຫາຍເສຍມື້ນີ້ວັນນີ້ ເຄາະງົວຄວາຍຕາຍຈາກເຈົ້າກໍຫາຍເສຍມື້ນີ້ວັນນີ້ ເຄາະຜູ້ເຖົ້າຕາຍຈາກລູກຈາກຫຼານກໍຫາຍເສຍ ຫາຍເສຍມື້ນີ້ວັນນີ້ ເຄາະຂຸນກວນຕາຍຈາກກະບ່າວກໍຫາຍເສຍມື້ນີ້ວັນນີ້ ເຄາະທ້າວຕາຍຈາກມະເຫສີກໍຫາຍເສຍມື້ນີ້ວັນນີ້ ເຄາະເທວີຄິດຄົດຈາກເຈົ້າກໍຫາຍເສຍມື້ນີ້ວັນນີ້ ເຄາະມາທ້າວຕາຍຈາກບ່າວກໍຫາຍເສຍມື້ນີ້ວັນນີ້ ເຄາະທຸກຍາກໄຮ້ກິນໃຈກອມ ກໍຫາຍເສຍມື້ນີ້ວັນນີ້ ເຄາະຂອງຫຼຸດຈາກມືເພິ່ນຊິງເອົາໄດ້ກໍຫາຍເສຍມື້ນີ້ວັນນີ້ ເຄາະລຸກໄຂ້ເຫື່ອເໝືອນເຜົາຜົງທຸລີກໍຫາຍເສຍມື້ນີ້ວັນນີ້ ເຄາະມືໄປຖືກຄືລຳນາກໍຫາຍເສຍມື້ນີ້ວັນນີ້ ເຄາະມືໄປຖືກຄາລຳດ້ວງກໍຫາຍເສຍມື້ນີ້ວັນນີ້ ຂວັນໄປຢູ່ ຂວັນໄປຢູ່ນ້ຳເປັນປາ ຂວັນຫົວໄປຢູ່ນາດອມເຂົ້າກໍຫາຍເສຍມື້ນີ້ວັນນີ້ ຂວັນຫົວໄປຢູ່ພູເປັນເງາະ ຂວັນຫົວໄປເລືອກບ່ອນບ້ານເມືອງບົນກໍຫາຍເສຍມື້ນີ້ວັນນີ້ ຂວັນຫົວໄປທ່ຽວເມືອງລຸ່ມກໍຫາຍເສຍມື້ນີ້ວັນນີ້ ຂວັນຫົວຂຶ້ນໄປຫາແຖນຫຼອກກໍຫາຍເສຍມື້ນີ້ວັນນີ້ ຂວັນຫົວຂຶ້ນໄປຫາແຖນຫາຫຼວງກໍຫາຍເສຍມື້ນີ້ວັນນີ້ ຂວັນຫົວຂຶ້ນໄປຫາແຖນຕື້ກໍຫາຍເສຍມື້ນີ້ວັນນີ້ ພຸດທັດສະ ທຳມັດສະ ສັງຄັດສະ ອາຊາຍະ ຕິທັງ ຫຸນລູ ຫຸນລູ ສະວາຫາຍະ. ກົມສິດທິການຄູອາຈານພະໝໍ ໃຫ້ຜູ້ແກ່ຊື່ວ່າພະທໍລະນີສານ ພະອາຈານຕົນວິເສດ ຕັ້ງພະເນດໃນໂລກໂລກາປັດຊິມາຕິເລກ ຕັ້ງເຂດອັນຈັງໄລ ພະທຳໄຂບອກໄວ້ ຕັ້ງແຕ່ໄມ້ທໍລະນີອັນບໍ່ດີ ເກີດເຫດພະວິເສດຕົນອຸດົມ ທັງລວງກົມສີ່ດ້ານ ພະໝໍໃຫ້ ໃຫ້ຕັ້ງບ້ານແລະຢາວເຮືອນ ລຳເຢັນຜ້າປ່າ ປ່າແລະບຸງໜອງ ຂຸດຕາຄອງແລະເສົາພາດ ຕັ້ງແຫກແລະຕັນເມືອງ ຜູ້ສະຜູ້ເຈີດ ຜູ້ຈັກເຈີດທັງມ່ວງຄຳແບນ ຜູ້ສະຜູ້ເຈີດ ຜູ້ຈັກເຈີດທັງແທ່ນ ທີ່ເສົາ ຜູ້ສະຜູ້ເຈີດ ຜູ້ຈັກເຈີດທັງເສົາ ເຮືອນລົກ ຜູ້ສະຜູ້ເຈີດ ຜູ້ຈັກເຈີດທັງຮົ່ມ ເຮືອນກວາງ ຜູ້ສະຜູ້ເຈີດ ຜູ້ຈັກເຈີດທັງພວງ ເຮືອນນາຊາຍ ຜູ້ສະຜູ້ເຈີດ ຜູ້ຈັກເຈີດທັງດົງຜີຫ້ວຍ ຜູ້ສະຜູ້ເຈີດ ຜູ້ຈັກເຈີດທັງຫ້ວຍສອງປີ ຜູ້ສະຜູ້ເຈີດ ຜູ້ຈັກເຈີດທັງຜີສອງໜ້າ ຜູ້ສະຜູ້ເຈີດ ຜູ້ຈັກເຈີດທັງປ່າຊາຍຫວານ ຜູ້ສະຜູ້ເຈີດ ຜູ້ຈັກເຈີດທັງພານຊ້າງນ້ຳ ຜູ້ສະຜູ້ເຈີດ ຜູ້ຈັກເຈີດທັງ ດາວກິນຄົນ ກູສາບກູຈືດ ກູຈະຈືດທັງມົນ ກິນເນື້ອເຈົ້າ ກູສາບກູຈືດ ກູຈະຈືດທັງເຂົ້າເຫຼືອງແດງ ກູສາບກູຈືດ ກູຈະຈືດທັງແສງ ພ້າວຂາດ ກູສາບກູຈືດ. ພະພຸດທານັງ ປະປັກຂະຫາເລວະລະລະປະລິເຕຈານຸພາເວນະຫັນຕະວາເຕສັງ ອຸປັດທະເວນະກະຕະຍັກຂະພຸດທານັງ ປະປັກຂະຫາເລວະລະນະປະລິເຕຈານຸພາເວນະຫັນຕະວາເຕສັງ ອຸປັດທະເວ. ໂຕນີ້ເອົາໄປບາດ ເອົາໄປພຸ້ນເດີ ຕາເວັນຕົກພຸ້ນ ທາງຫຼວງພຸ້ນ ໄປທາງຕາເວັນຕົກ ໄປທາງຫຼວງນີ້ ອອກໄປທາງຫຼວງນີ້ ຖິ້ມເດີ ທາງໜ້ານີ້ ໃຜລະເອົາໄປ ໃຜເອົາໄປກໍໄດ້. ໂດຍ ໂດຍ. ແມ່ຍິງແມ່ຍ່າເອົາໄປກໍໄດ້ ເອົາໄປຕົ້ມໄວ້. ຖືວ່າເສຍເຄາະແລ້ວ ຕໍ່ສູ້ລົດນ້ຳຕໍ່ນະບັດນີ້. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ພຸດທັງ ສະລະນັງ ຄັດສາມິ ທຳມັງ ສະລະນັງ ຄັດສາມິ ສັງຄັງ ສະລະນັງ ຄັດສາມິ ທຸຕິຍຳປິ ສະລະນັງ ຄັດສາມິ ຕະຕິຍຳປິ ສັງຄັງ ສະລະນັງ ຄັດສາມິ. ຍັນທຸນນິມິດຕັງ ມັງຄະລັນຈະ ໂຍ ຈະມັນນະໂພ ສະກຸນະສະ ສັດໂທ ປະປັກຂະໂຫຕຸ ສຸປິນັງ ອະຄັນຕັງ ພຸດທານຸພາເວນະ ເວນະສະມິນຕຸ. ຍັນທຸນນິມິດຕັງ ມັງຄະລັນຈະ ໂຍ ຈະມັນນະໂພ ສະກຸນະສະ ສັດໂທ ປະປັກຂະໂຫຕຸ ສຸປິນັງ ອະຄັນຕັງ ທຳມານຸພາເວນະ ເວນະສະມິນຕຸ. ຍັນທຸນນິມິດຕັງ ອະວະມັງຄະລັນຈະ ໂຍ ຈະມັນນະໂພ ສະກຸນະສະ ສັດໂທ ປະປັກຂະໂຫຕຸ ສຸປິນັງ ອະຄັນຕັງ ສັງຄານຸພາເວນະ ເວນະສະມິນຕຸ. ທຸກຂະປັດຕາຈານິ ທຸກຂະ ພະຍາປັດຕາຈານິ ພະຍາ ໂສກະປັດຕາຈານິ ໂສກາ ໂຫຕຸ ສັບເພປິ ປາມິໂນ. ເອຕາວະຕາຈະ ອັມມະຫິ ສຳປະຕັງ ປຸນຍະສຳປະທັງ ສັບເພ ເທວາ ອະນຸໂມທັນຕຸ ສັບພະສຳປະຕິສິດທິຍາ ທານັງ ທະທັນຕຸ ສັດທາຍະ ສີລັງ ລັກຂັນຕຸ ສັບພະທາ ພະວັນນະພິລະຕາ ໂຫນຕຸ ຄັດສັນຕຸ ເທວະຕາ ຄັດຕາ ສັບເພ ພຸດທາ ພະລະພັດຕາ ປັດເຈການັນຈະ ຍັມພະລັງ ອະລະຫັນຕານັນຈະ ເຕເສນະ ລັກຂັງ ພັນທານິ ສັບພະໂສ ມະຫາກະລຸນນິໂກ ນາໂຖ ຫິຕາຍະ ສັບພະປານິນັງ ປູເຣຕວາ ປາລະມີ ສັບ ປູເຣນຕັມ ໂພທິສຳພະເລ ນິພັດຕັງ ໂມລະອະໂຍທິຍັງ ເຍດະສັງ ວິຕາລັກຂັງ ມະຫາສັດຕັງ ວະເນຈະລາ ທີລະສັງ ວາຍະມັນຕະປິ ເນວະ ສັກขิງ ສຸຂັນນິຕຸງ ພົມມະມັນຕັນຕິ ອັກຂະຕັງ ປະລິດຕັນ ທຳພະນຳມະຫາຍະ ອົມມະໂລມະໂຫເສຕິ ຜູ້ຂ້າຈະຮຽນເອົາແມ່ອັກຂະລະ ຄືວ່າຕົວນະ ຕົວໂມ ຕົວສາ ຕົວອາ ຕົວອີ ເອົາໄປຍົມບັງຄົມສົມເດັດພະໂມກຄະລາ ພະອິສວນ ແລ້ວໄປຕັກເອົານ້ຳມະຫານະທີ ແລ້ວມາຍື່ນໃຫ້ພໍ່ໝໍ ວ່າໃຫ້ລົດມາລົດ ລົດຄົນຜູ້ເຖົ້າໂສກເສົ້າເຫງົານອນ ລົດຄົນບໍ່ຖືກຕ້ອງອະທິກອນ ຕ້ອງຄືຕ້ອງຄາ ລົດແຂງລົດແຕ່ງ ລົດເຕົ້າລົດເຂົ້າໃນຫຍຸ້ງໃນຕາງ ຕ້ອງສາລາແຫ່ງຫ້ອງ ວ່າໃຫ້ລົດ ລົດຫຼູ ລົດຫຼູຂຶ້ນເຮືອນ ລົດຊ້າງເພື່ອນນອນ ຄົນນອນໃນຂ້າງຫຼາກເຫຼົາ ລົດເຂົ້າມາ ລົດຂີ່ຕະຂາງ ຂີ່ໃສ່ເສື້ອຜ້າເຂັມກ້າ ຄອບງຳຈຳໃຫ້ສູໜີ ຢ່າມີມາໃກ້ ສັບພະໂພຍໄພ ໜີໄກເສຍສຽງ ໜີກ້ຽງທຸກໂຕ ພຸດໂທ ພຸດທັດ ກຳຈັດອອກໄປ ທຳໂມ ທຳມັດ ກຳຈັດອອກໄປ ສັງໂຄ ສັງຄັດ ກຳຈັດອອກໄປ ສິ່ງທີ່ບໍ່ດີຈັກຢ່າງ ອຳນາດຄູ່ແຂງ ປັດເຄາະໃຫ້ສູໜີ ຕິດເປັນຊ່ວຍສະຫວ່າຫາຍ. ຖືວ່າທຳພິທີເປັນທີ່ຮຽບຮ້ອຍແລ້ວ ທຸກຄົນເອີຍ. ກໍມີແຕ່ວ່າຖ້າຜູກຄໍຕໍ່ແຂນເນາະ ບັດນັ້ນ ກໍຍັງຊິຖາມມື້ຖາມວັນເພິ່ນຢູ່ ຈັກມື້ໃດຊິໄດ້ຜູກນະ. ເຮົາກໍຍັງບໍ່ທັນຮູ້ຄືກັນທຸກຄົນ.